ໄດ້ຮູ້ຈັກຮ້ານນ້ອງໄດ້ຈັ່ງໃດຫັ້ນ? ມາຈາກເຟສບຸກ. ມີຫຍັງຂ້ອງໃຈກ່ຽວກັບເລື່ອງເພັດ ອ້າຍຖາມນ້ອງໄດ້ເລີຍ. ເອື້ອຍຢາກໄດ້ຂໍ້ມູນ ກ່ອນທີ່ເຮົາຈະເລືອກເພັດ ຈະຕ້ອງສຶກສາອັນໃດ ເລືອກອັນໃດ ແບບໃດ ເພື່ອໃຫ້ມັນຄຸ້ມຄ່າກັບເງິນທີ່ເຮົາຈ່າຍໄປ. ສົມມຸດເອື້ອຍຊື້ເພັດເປັນເມັດໃຫຍ່ ເອົາງ່າຍໆຄື 30 ຕັງຂຶ້ນໄປ ນີ້ແມ່ນເມັດຍອດ 30 ຕັງ. ຖ້າແມ່ນຂະໜາດສ່ຳນີ້ນີ້ ເອື້ອຍຄວນຈະຊື້ເພັດທີ່ມາພ້ອມເຊີ. ເຊີແມ່ນຫຍັງ? ເຊີນີ້ທີ່ນ້ອງເວົ້າເຖິງນີ້ບໍ່ແມ່ນເຊີຮ້ານເດ້. ເຊີຮ້ານແມ່ນເປັນເອກະສານທີ່ຮ້ານອອກໃຫ້ເອງ ເຊິ່ງວ່າແມ່ຄ້າສາມາດບອກໄດ້ວ່າເປັນຄຸນນະພາບໃດ ບໍ່ມີຄົນກາງທີ່ວ່າມາຢັ້ງຢືນວ່າມັນຖືກ ຄວາມຖືກຕ້ອງຂອງມັນ ເພື່ອບໍ່ໃຫ້ເຮົາເສຍປຽບຊື້ເພັດຜິດລາຄາ ໂດຍສະເພາະເພັດເມັດແຮງໃຫຍ່ນະ ຄຸນນະພາບມັນຕ່າງກັນນິດໜຶ່ງ ລາຄາກັນຄົນລະເລື່ອງເລີຍ. ສະຖາບັນອັນດັບຕົ້ນໆນີ້ແມ່ນ GIA ແມ່ນເປັນສະຖາບັນມາຈາກອາເມລິກາເນາະ. ສິ່ງທີ່ເພິ່ນລະບຸໃນໃບເຊີເນາະ ໃນນີ້ເຂົາເຈົ້າຈະເວົ້າເລື່ອງຂອງສີ ເພັດເມັດນີ້ແມ່ນນ້ຳ 99 E color ແມ່ນ 99 ກໍຈະລະບຸເລີຍໃນນີ້ວ່າ E color ແມ່ຄ້າບໍ່ສາມາດບອກວ່າເປັນນ້ຳ 100 ໄດ້. ຄວາມສະອາດກໍເຊັ່ນດຽວກັນ ຄວາມສະອາດແມ່ນ VS2 ກໍຕາມນີ້ເລີຍ 3 excellent ແລ້ວກໍບໍ່ຕິດຟູ ເຊິ່ງວ່າຕົວນີ້ເຂົາເຈົ້າເອີ້ນວ່າ 4C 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 ໃນນີ້ແຫຼະ. ດຽວນ້ອງຈະເວົ້າໄປເທື່ອລະຢ່າງໃຫ້ເອື້ອຍຟັງ. ຖ້າເປັນຂອງແທ້ເນາະ ເອື້ອຍເປີດອອກມາ ແລ້ວຂຽນຊື່ວ່າ Natural Diamond ເອື້ອຍໝັ້ນໃຈໄດ້ເລີຍວ່າເພັດເມັດນີ້ເປັນເພັດທຳມະຊາດ ເພາະວ່າ GIA ນະ ປັດຈຸບັນເຂົາເຈົ້າກໍຮັບອອກເຊີໃຫ້ເພັດແລັບຄືກັນ. ສະນັ້ນ ເພື່ອບໍ່ໃຫ້ເຮົາເຂົ້າໃຈຜິດ ຫຼືວ່າຊື້ຫຼົງກັບສິ່ງທີ່ເຮົາຕ້ອງການ ເຮົາຢາກໄດ້ເພັດທຳມະຊາດ ແຕ່ກັບກາຍເປັນວ່າເຮົາຊື້ເພັດແລັບບໍ່ໄດ້. ສະນັ້ນ ເຮົາກໍຕ້ອງເປີດເບິ່ງວ່າ ໂອເຄ ອັນນີ້ Natural Diamond ກໍແມ່ນວ່າເພັດທຳມະຊາດແລ້ວ. ສະເປັກມັນຕາມນີ້ ແລ້ວກະຕ້ອງເບິ່ງເລກເຊີຂອບເພັດ ເວລາທາງຮ້ານມອບເຄື່ອງໃຫ້ເອື້ອຍ ພ້ອມກັບໃບເຊີເນີ້ຍ ຕ້ອງສ່ອງເລກເຊີໃຫ້ເອື້ອຍເບິ່ງພ້ອມ ເພື່ອເຮົາໝັ້ນໃຈວ່າມັນບໍ່ສັບກັນ ມັນຕົງກັນ. ແຕ່ລະຢ່າງທີ່ເອື້ອຍຕ້ອງເບິ່ງ 4C ມີຫຍັງແດ່? ແນ່ນອນລະ ເລື່ອງສີເພັດ ຄືສາກົນນີ້ເຂົາເຈົ້າຈະເລີ່ມຕົ້ນດ້ວຍ D color